ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ເຂົ້າຮ່ວມກອງປະຊຸມສຸດຍອດລັດຖະບານທົ່ວໂລກປະຈຳປີ 2026 ທີ່ນະຄອນດູໄບ ສະຫະນະຄອນເອມິເຣດສ໌ອາຣັບ. ໃນໄລຍະວັນທີ 3 ຫາທີ 5 ກຸມພາ 2026 ທີ່ນະຄອນດູໄບ ສະຫະນະຄອນເອມິເຣດສ໌ອາຣັບ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ນຳພາຄະນະຜູ້ແທນລາວ ທັງຈາກພາກລັດ ແລະ ເອກະຊົນ ເຂົ້າຮ່ວມກອງປະຊຸມສຸດຍອດລັດຖະບານທົ່ວໂລກປະຈຳປີ 2026 ພາຍໃຕ້ຄຳຂວັນ ການກຳນົດລັດຖະບານໃນອະນາຄົດ ໂດຍການເປັນປະທານຂອງສົມເດັດ ຊິກ ໂມຣາເມດ ບິນ ລາຊິດ ອັນ ມັກຕຸມ ນາຍົກລັດຖະມົນຕີແຫ່ງສະຫະນະຄອນເອມິເຣດສ໌ອາຣັບ ທັງເປັນເຈົ້າຄອງນະຄອນດູໄບ. ກອງປະຊຸມສຸດຍອດລັດຖະບານທົ່ວໂລກ ເປັນຂໍ້ລິເລີ່ມຂອງລັດຖະບານສະຫະລັດເອມິເຣດສ໌ອາຣັບ ເຊິ່ງຖືກຈັດຂຶ້ນຄັ້ງທຳອິດໃນປີ 2013 ແລະ ຫຼັງຈາກນັ້ນໄດ້ຖືກຈັດຂຶ້ນເປັນທຸກປີ. ຈຸດປະສົງຂອງກອງປະຊຸມດັ່ງກ່າວແມ່ນເພື່ອສ້າງເວທີໃຫ້ແກ່ບັນດາຜູ້ນຳລັດຖະບານຂອງປະເທດຕ່າງໆ, ອົງການຈັດຕັ້ງສາກົນ ແລະ ພາກທຸລະກິດໃນທົ່ວໂລກ ມາປຶກສາຫາລືຮ່ວມກັນ ກ່ຽວກັບການຮ່ວມມືໃນຂົງເຂດຕ່າງໆ ເປັນຕົ້ນ ນະວັດຕະກຳເຕັກໂນໂລຊີ, ເສດຖະກິດສັງຄົມ, ການບໍລິຫານລັດ, ການເງິນ, ການປ່ຽນແປງຂອງດິນຟ້າອາກາດ, ສາທາລະນະສຸກ, ການພັດທະນາຊັບພະຍາກອນມະນຸດ ແລະ ບັນຫາສິ່ງທ້າທາຍອື່ນໆ ໃນທ່າມກາງສະພາບການສາກົນທີ່ປ່ຽນແປງ, ລວມທັງທິດທາງການຮ່ວມມືຂອງລັດຖະບານໃນອະນາຄົດ. ການເຂົ້າຮ່ວມກອງປະຊຸມຄັ້ງນີ້ຂອງຄະນະຜູ້ແທນລາວ ແມ່ນການສືບຕໍ່ຜັນຂະຫຍາຍຜົນການເຂົ້າຮ່ວມກອງປະຊຸມສຸດຍອດລັດຖະບານໂລກປີ 2025 ຂອງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືການສົ່ງເສີມຮ່ວມມືກັບບັນດາປະເທດໃນພາກພື້ນຕາເວັນອອກກາງ, ເຊິ່ງຖືເປັນພາກພື້ນທີ່ມີເສດຖະກິດຂະຫຍາຍຕົວສູງ. ທັງນີ້ກໍເພື່ອເປັນການສົ່ງເສີມການຮ່ວມມືກັບບັນດາປະເທດໃນພາກພື້ນ ແລະ ດຶງດູດນັກລົງທຶນທີ່ສົນໃຈໃຫ້ເຂົ້າມາລົງທຶນໃນສາທາລະນະລັດປະຊາທິປະໄຕປະຊາຊົນລາວໃນຕໍ່ໜ້າ. ກອງປະຊຸມຄັ້ງນີ້, ທ່ານຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຂຶ້ນກ່າວຄຳເຫັນໃນພາກກອງປະຊຸມຫຼັກໃນຫົວຂໍ້ ພະລັງງານ ແລະ ອຸດສາຫະກຳໃນອະນາຄົດ, ເຊິ່ງໄດ້ຊີ້ໃຫ້ເຫັນເຖິງພະລັງງານ ແລະ ອຸດສາຫະກຳ ແມ່ນກົນໄກສຳຄັນໃນການພັດທະນາເສດຖະກິດສັງຄົມ, ການປ່ຽນແປງດິຈິຕອນ ແລະ ການສ້າງວຽກເຮັດງານທຳ. ພ້ອມນີ້ຍັງໄດ້ຍົກໃຫ້ເຫັນແນວທາງການແກ້ໄຂບັນຫາດັ່ງກ່າວ ຕາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍສະເພາະແມ່ນການຖືເອົາການພັດທະນາຕາມທິດຫັນເປັນທັນສະໄໝ, ສີຂຽວ, ຍືນຍົງ ເປັນຍຸດທະສາດຫຼັກ. ຄວາມມຸ່ງໝັ້ນທີ່ຈະຍົກລະດັບຂະບວນການຜະລິດໃຫ້ມີປະສິດທິພາບສູງ ໂດຍການນຳໃຊ້ນະວັດຕະກຳທີ່ເປັນມິດຕໍ່ສິ່ງແວດລ້ອມ. ນອກຈາກນີ້ຍັງໄດ້ເນັ້ນວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ພວມຫັນປ່ຽນຈາກການເພິ່ງພະລັງງານໄຟຟ້ານ້ຳຕົກພຽງຢ່າງດຽວ ໄປສູ່ການສ້າງຄວາມຫຼາກຫຼາຍຂອງແຫຼ່ງພະລັງງານສະອາດ ເປັນຕົ້ນແມ່ນພະລັງງານແສງຕາເວັນ, ພະລັງງານລົມ ແລະ ຊີວະມວນ ທີ່ເປັນມິດກັບສິ່ງແວດລ້ອມ ເພື່ອສ້າງຄວາມໝັ້ນຄົງທາງດ້ານພະລັງງານໃຫ້ແກ່ພະລັງງານອຸດສາຫະກຳພາຍໃນ ແລະ ຄົວເຮືອນ. ພ້ອມດຽວກັນນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງສືບຕໍ່ປະກອບສ່ວນອັນສຳຄັນເຂົ້າໃນການຮ່ວມມື, ການເຊື່ອມໂຍງ, ການເຊື່ອມຈອດດ້ານພະລັງງານສະອາດຂອງອາຊຽນ, ໂດຍສຸມໃສ່ການພັດທະນາໂຄງລ່າງພື້ນຖານສາຍສົ່ງທີ່ທັນສະໄໝ ເພື່ອເຊື່ອມໂຍງ ແລະ ເຊື່ອມຈອດກັບພາກພື້ນ, ເຊິ່ງເປັນໂອກາດອັນດີສຳລັບນັກລົງທຶນທີ່ຕ້ອງການຖານການຜະລິດທີ່ຂັບເຄື່ອນດ້ວຍພະລັງງານສີຂຽວ. ນອກຈາກນີ້, ຄະນະຜູ້ແທນລາວຍັງໄດ້ເຂົ້າຮ່ວມກອງປະຊຸມໂຕະມົນສອງຫົວຂໍ້ຄື ກອງປະຊຸມໂຕະມົນລັດຖະມົນຕີ ແລະ ກອງປະຊຸມໂຕະມົນເສດຖະກິດໃໝ່.